າຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບບັນດາທ່ານເຂົ້າສູ່ລາຍການລົມກັນວັນນີ້. ລາຍການຂອງພວກເຮົາແມ່ນອອກອາກາດທາງໂທລະພາບແຫ່ງຊາດລາວຊ່ອງ 1. ເຊັ່ນເຄີຍ, ລາຍການຂອງພວກເຮົາແມ່ນຈະນຳສະເໜີຂໍ້ມູນຂ່າວສານ, ວຽກງານທາງດ້ານການເມືອງ, ເສດຖະກິດ ແລະກໍສັງຄົມ ມານຳສະເໜີໃຫ້ທ່ານຜູ້ຊົມນັ້ນໄດ້ຮັບຊົມກັນເປັນປະຈຳທຸກໆອາທິດ ໃນລາຍການລົມກັນວັນນີ້ຂອງພວກເຮົາ. ທ່ານຜູ້ຊົມທີ່ເຄົາລົບ, ມື້ນີ້ທີມງານຂອງພວກເຮົາກໍໄດ້ມີໂອກາດອັນດີທີ່ໄດ້ມາທີ່ຫ້ອງວ່າການແຂວງຊຽງຂວາງ ເພື່ອມາຮ່ວມສຳພາດທ່ານ ບົວເງິນ ຫຸມໄຊຍະພົມ ຄະນະປະຈຳພັກແຂວງ, ຮອງເຈົ້າແຂວງແຂວງຊຽງຂວາງ ທີ່ສະຫຼະເວລາອັນມີຄຸນຄ່າເຂົ້າຮ່ວມສົນທະນາໃນລາຍການຂອງພວກເຮົາໃນມື້ນີ້. ເຈົ້າ ສະບາຍດີທ່ານ. ເຈົ້າ ສະບາຍດີພິທີກອນ. ເຈົ້າ ກໍຕ້ອງຂໍຂອບໃຈກັບທ່ານຫຼາຍໆ ທີ່ສະຫຼະເວລາອັນມີຄຸນຄ່າເຂົ້າຮ່ວມສົນທະນາໃຫ້ລາຍລະອຽດຂໍ້ມູນຂ່າວສານ ການຈັດຕັ້ງປະຕິບັດການເຄື່ອນໄຫວຕ່າງໆຂອງແຂວງຊຽງຂວາງ ໃຫ້ກັບທ່ານຜູ້ຊົມໄດ້ຮັບຊາບຜ່ານທາງລາຍການຂອງພວກເຮົາໃນມື້ນີ້. ເຈົ້າ ກ່ອນອື່ນຢາກຈະໃຫ້ທາງທ່ານໄດ້ກ່າວເຖິງກ່ຽວກັບສະພາບຈຸດພິເສດ ຫຼືວ່າພູມສັນຖານຂອງແຂວງຊຽງຂວາງຂອງພວກເຮົາໃນປັດຈຸບັນນີ້ວ່າເປັນຄືແນວໃດເຈົ້າ? ເຈົ້າ ເຈົ້າ ຄືດັ່ງພວກເຮົາຮູ້ແລ້ວວ່າແຂວງຊຽງຂວາງຂອງພວກເຮົາຫັ້ນເປັນແຂວງໜຶ່ງທີ່ຕັ້ງຢູ່ພາກຕາເວັນອອກຂອງ ສປປ ລາວ. ເຈົ້າ. ເຊິ່ງມີຄວາມຫ່າງໄກຈາກນະຄອນຫຼວງວຽງຈັນຢູ່ປະມານ 380 ກິໂລແມັດ. ເຈົ້າ. ແລະເປັນເຂດເອີ້ນວ່າແຂວງພູດອຍຫັ້ນແຫຼະ. 90 ເປີເຊັນນີ້ມັນເປັນພູສູງ ແລ້ວກໍມີຢູ່ 1 ເປີເຊັນເປັນທົ່ງພຽງ. ເຈົ້າ. ແລ້ວກໍມີຢູ່ໃນອີກ 7 ຫາ 8 ເປີເຊັນແມ່ນເປັນເຂດພູພຽງ ວ່າຊັ້ນຊະ. ເຈົ້າ ເຈົ້າ. ບັດນີ້ເວົ້າເລື່ອງອາກາດ ອາກາດຢູ່ໃນສະເລ່ຍແຕ່ລະປີ ກໍຢູ່ໃນ 23 ຫາ 25 ອົງສາ. ເຈົ້າ. ຢູ່ໃນນັ້ນ ແລ້ວແຂວງຊຽງຂວາງຂອງເຮົາເປັນສູງຈາກລະດັບນ້ຳທະເລ ສະເລ່ຍປະມານ 1,100 ຫາ 1,200 ແມັດ. ເຈົ້າ. ຈາກລະດັບນ້ຳທະເລເນາະ. ບັດນີ້ເວົ້າເລື່ອງການໂຄງປະກອບທາງດ້ານພົນລະເມືອງ ແລະ ອັນອື່ນໆໃນແຂວງຊຽງຂວາງຂອງພວກເຮົາ ລວມທັງໝົດແລ້ວແມ່ນມີຢູ່ເຈັດເມືອງ. ເຈົ້າ. ແລ້ວກໍ 476 ບ້ານ. ແລະ ໃນເມື່ອມີສະພາບຈຸດພິເສດຂອງແຂວງຊຽງຂວາງເປັນຄືແນວນີ້ ດັ່ງນັ້ນຈຶ່ງມີທ່າແຮງບົ່ມຊ້ອນຄືແນວໃດໃນການພັດທະນາເສດຖະກິດສັງຄົມພາຍໃນແຂວງຊຽງຂວາງຂອງພວກເຮົາເຈົ້າ? ເຈົ້າ. ສຳລັບທ່າແຮງບົ່ມຊ້ອນໃນການພັດທະນາເສດຖະກິດສັງຄົມຢູ່ໃນແຂວງຊຽງຂວາງຂອງພວກເຮົາ ກໍຖືວ່າກໍເປັນແຂວງໜຶ່ງທີ່ມີຄວາມອຸດົມສົມບູນຫັ້ນແຫຼະ ທາງດ້ານທຳມະຊາດ. ເຈົ້າ. ໂດຍສະເພາະແມ່ນອາກາດ ແລ້ວກໍເອີ້ນວ່າເປັນອາກາດທີ່ດີ ແລະ ເຢັນສະບາຍຕະຫຼອດປີ. ເຈົ້າ. ທຳການຜະລິດທຸກຢ່າງກໍຖືວ່າເປັນຜົນຜະລິດທີ່ມີຄຸນນະພາບດີຫັ້ນແຫຼະ ຈະເປັນເຂົ້າ ເປັນກາເຟ ແລະ ອັນອື່ນໆທາງດ້ານທຳມະຊາດ. ແຕ່ມາອີງໃສ່ແຜນພັດທະນາເສດຖະກິດສັງຄົມສະໄໝທີ 8 ຂອງອົງຄະນະພັກຂອງພວກເຮົາ ໂດຍສະເພາະມະຕິຊຸດນີ້ ແລະ ແມ່ນພວກເຮົາໄດ້ກຳນົດເອົາຢູ່ໃນສາມເປົ້າໝາຍໃຫຍ່ ເປັນ ເຈົ້າ ບຸລິມະສິດເນາະ. ອັນທີໜຶ່ງກໍແມ່ນຖືເອົາການລ້ຽງສັດໃຫຍ່ເປັນສິນຄ້າ ແລ້ວກໍການຢູ່ພາຍໃນ ແລະ ສູ່ພາຍໃນ ແລະ ຕ່າງປະເທດຊະ. ເຈົ້າ. ແລ້ວຕົວທີສອງ ລະແມ່ນພວກເຮົາຖືເອົາວຽກງານການທ່ອງທ່ຽວ. ການທ່ອງທ່ຽວນີ້ມັນກໍມີປະຫວັດສາດມາແຕ່ບູຮານະການພຸ້ນແຫຼະ. ເຈົ້າ. ແລ້ວມາບວກໃສ່ໃນປີ 2019 ນີ້ ພວກເຮົາໄດ້ຮັບແຫຼ່ງທ່ອງທ່ຽວໄຫຫີນເຂົ້າເປັນມໍລະດົກໂລກ ຢູ່ໃນແຫຼ່ງທີສາມຂອງ ສປປ ລາວ ກໍຖືວ່າມີບັນຍາກາດ ແລ້ວກໍມີອັນດີຂຶ້ນຫຼາຍຫັ້ນແຫຼະ. ບັດນີ້ບຸລິມະສິດທີສາມ ແລະ ແມ່ນພວກເຮົາໄດ້ຖືເອົາການປຸງແຕ່ງກ່ຽວກັບຜະລິດຕະພັນກະສິກຳ. ເຈົ້າ. ແລະ ການນຳໃຊ້ຊັບພະຍາກອນທຳມະຊາດທີ່ ເຈົ້າ ມີທ່າແຮງ ເປັນຕົ້ນແມ່ນປະເພດອະໂລຫະເນາະ ເປັນຫີນ ຫີນກວັກ ຫີນເກຣນິດ ເຈົ້າ ແລະ ອັນອື່ນໆ ຖືວ່າເປັນສາມບຸລິມະສິດໃຫຍ່ຢູ່ໃນແຂວງຊຽງຂວາງຂອງພວກເຮົາ. ຜ່ານການຈັດຕັ້ງປະຕິບັດ ຖືວ່າພວກເຮົາກໍໄດ້ຖືເອົາສາມບຸລິມະສິດນີ້ ເພື່ອແກ້ໄຂບັນຫາເສດຖະກິດຢູ່ໃນແຂວງຊຽງຂວາງຂອງພວກເຮົາຫັ້ນແຫຼະ. ເຈົ້າ. ແລ້ວໃນໄລຍະຜ່ານມາ ພວກເຮົາກໍສຸມໃສ່ເກືອບວ່າແມ່ນວຽກງານຮອບດ້ານຫັ້ນແຫຼະ. ເຈົ້າ. ອັນທີໜຶ່ງແມ່ນກ່ຽວກັບການສ້າງໃຫ້ແຂວງຊຽງຂວາງຂອງພວກເຮົານີ້ມີຄວາມສະຫງົບ. ເຈົ້າ. ມີຄວາມປອດໄພ ແລ້ວກໍມີ ເອີ້ນວ່າມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນຫັ້ນແຫຼະ. ເຈົ້າ. ໃນໄລຍະ 4 ປີຜ່ານມານີ້ ກໍຖືວ່າພວກເຮົາໄດ້ເອົາໃຈໃສ່ຄືແນວນັ້ນ. ອັນຕໍ່ມາກໍແມ່ນພວກເຮົາກໍໄດ້ສຸມໃສ່ການພັດທະນາເສດຖະກິດສັງຄົມ. ຖືວ່າແຕ່ລະປີ ແຕ່ລະປີ ເຖິງວ່າມັນຈະມີບັນຫາ ເອີ້ນວ່າປາກົດການທີ່ຫຍໍ້ທໍ້ຈາກໂລກ ກໍຄືພາກພື້ນ, ແຕ່ຄະນະພັກພວກເຮົາກໍໄດ້ເອົາໃຈໃສ່ຊີ້ນຳ ຖືວ່າແຕ່ລະປີພວກເຮົາກໍສາມາດເກັບລາຍຮັບໄດ້ລື່ນທຸກປີ ແລະ ມີແຕ່ປີ ເຈົ້າ 2021 ເຈົ້າ ຖືວ່າເປັນປີທີ່ໂຄວິດເນາະ ລະບາດແຮງຫັ້ນນະ ເຈົ້າ ແມ່ນເພາະວ່າພວກເຮົາທົ່ວປະເທດ ແຂວງອື່ນກໍບໍ່ໄດ້ ແຕ່ເຮົາກໍໄດ້ຫຼຸດ. ເຫຼືອນັ້ນແມ່ນພວກເຮົາເປັນ 4 ປີຊ້ອນທີ່ໄດ້ສຸມໃສ່ການພັດທະນາ ເກັບລາຍຮັບນີ້ແຫຼະ. ເຈົ້າ ບັດນີ້ພາຍຫຼັງທີ່ທົ່ງໄຫຫີນຂອງພວກເຮົາໄດ້ເຂົ້າເປັນມໍລະດົກໂລກ ເຊິ່ງໄດ້ຮັບຮອງແລ້ວ ແລ້ວເຮົາມາສົມທຽບບັນຍາກາດກ່ຽວກັບບຸລິມະສິດທີສອງ ການ ເຈົ້າ ທ່ອງທ່ຽວຢູ່ແຂວງຊຽງຂວາງຂອງພວກເຮົາກໍຄຶກຄື້ນຫັ້ນແຫຼະ ແຕ່ລະປີ ແຕ່ລະປີເນາະ. ແລ້ວມາຮອດປີ 2 ປີຫຼັງ ກໍຖືວ່າພວກເຮົາກໍເປັນເຈົ້າພາບ ເຈົ້າ ໃນການຈັດງານມະຫະກຳກິລາແຫ່ງຊາດ ຖືວ່າສຳເລັດໄປດ້ວຍດີ ກໍມີບັນຍາກາດ ເຈົ້າ ທີ່ຄຶກຄື້ນ ກໍຖືວ່າມີໃຫ້ການເຊື່ອໝັ້ນຈາກຂັ້ນເທິງຫັ້ນແຫຼະ ກໍຄືທັງແຂກພາຍໃນ ແລະ ຕ່າງປະເທດ ທີ່ວ່າ ເຈົ້າ ເຮັດໃຫ້ແຂວງຊຽງຂວາງຂອງພວກເຮົາເນາະ. ຕໍ່ຈາກນີ້ ເອີ້ນວ່າພວກເຮົາກໍໄດ້ເລັ່ງໃສ່ການພັດທະນາກ່ຽວກັບທ່າແຮງ ການສົ່ງເສີມການຜະລິດ ເຈົ້າ ກະສິກຳສະອາດ. ອໍ ກະສິກຳ ໂຕນີ້ຖືວ່າເປັນອັນຫຼັກໃຫ້ແກ່ແຂວງຊຽງຂວາງຂອງພວກເຮົາ. ເຈົ້າ ພວກເຮົາກໍໄດ້ມີສະຫະກອນກ່ຽວກັບພືດຜັກ ເພື່ອຈຳໜ່າຍຢູ່ໃນພາຍໃນ ກໍຄືອອກຕ່າງແຂວງ. ແລ້ວມາຮອດປັດຈຸບັນນີ້ຖືວ່າໄດ້ 2 ປີຊ້ອນ ພວກເຮົາມາເບິ່ງຕົວເລກໃນການຜະລິດພືດຜັກນະ ຖືວ່າຍັງໄດ້ຮອງອັນດັບສອງ ເຈົ້າ ຮອງຈາກປາກຊ່ອງ ແຂວງຈຳປາສັກ. ອໍ ແຕ່ລະມື້ກໍແມ່ນຢູ່ໃນ 60 ເຖິງ 70 ໂຕນ ທີ່ສົ່ງໄປນະຄອນຫຼວງວຽງຈັນນະ. ຄືບັນດາທ່ານຊິຮັບຊາບຢູ່ໃນຕະຫຼາດພືດຜັກອັນນະຄອນຫຼວງກໍມີ ເຈົ້າ ມີຂອງຊຽງຂວາງເຂົ້າໄປ ເຈົ້າ ຂາຍຢູ່ໃນຫັ້ນເນາະ ຕະຫຼາດໃຫຍ່ໆຫັ້ນແຫຼະ. ວັນນີ້ເພື່ອເຮັດໃຫ້ແຂວງຊຽງຂວາງຂອງພວກເຮົາຫັ້ນ ຮັບປະກັນໃຫ້ແກ່ວຽກງານທ່ອງທ່ຽວ ກໍຄືວຽກງານພັດທະນາສັງຄົມອື່ນໆ ພວກເຮົາລະແມ່ນສຸມໃສ່ການພັດທະນາພື້ນຖານໂຄງລ່າງ. ເຈົ້າ ເຖິງວ່າມັນແຕ່ລະປີຫັ້ນ ມັນຈະມີການເປ່ເພ ໂດຍສະເພາະແມ່ນເສັ້ນທາງ ເຈົ້າ ຫຼືວ່າສິ່ງຮັບໃຊ້ສາທາລະນະປະໂຫຍດ ເຈົ້າ ພວກເຮົາກໍແມ່ນໄດ້ເອົາທຶນຮອນຂອງລັດຖະບານທີ່ແບ່ງໃຫ້ ກໍຄືເງິນເກີນແຜນຂອງແຂວງຂອງພວກເຮົາ ເຈົ້າ ຖືວ່າໄດ້ສຸມໃສ່ປັບປຸງເສັ້ນທາງ ນັບແຕ່ເສັ້ນທາງຂອງແຂວງ ເຈົ້າ ລົງເມືອງ ລົງບ້ານ ບັນດາຕະຫຼາດເນາະ. ນີ້ແມ່ນພວກເຮົາໄດ້ເຮັດຄືແນວນັ້ນ ແລະ ພິເສດກວ່າໝູ່ ສຳລັບວຽກງານການຄ້າ ກໍຄືອັນວຽກງານກະສິກຳນີ້ແຫຼະ ແມ່ນການສຸມໃສ່ຜະລິດສິນຄ້າເພື່ອຈຳກັດການນຳເຂົ້າຫັ້ນ ໂດຍສະເພາະລະແມ່ນພວກເຮົາປະຕິບັດສອງວາລະແຫ່ງຊາດຫັ້ນນະ. ເຈົ້າ ໂດຍສະເພາະການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນຫັ້ນ ເຊິ່ງມັນມີຢູ່ຫ້າຈຸດສຸມໃຫຍ່. ແຕ່ວ່າການຢູ່ໃນຫັ້ນລະແມ່ນອັນທີໜຶ່ງກໍແມ່ນການຜະລິດເພື່ອຈຳກັດການນຳເຂົ້າ. ເຈົ້າ ຕິດພັນກັບວຽກງານປ້ອງກັນຊາດ, ວຽກງານພັດທະນາສັງຄົມ ແລະກະເສດຖະກິດແລ້ວ, ພວກເຮົາກໍແມ່ນສຸມໃສ່ກ່ຽວກັບການພັດທະນາສີມືແຮງງານ. ໂອ້ ດຽວນີ້ກໍ ສີມືແຮງງານ ເຈົ້າ ດຽວນີ້ ໂດຍສະເພາະລະແມ່ນໄດ້ມີບັນດາໂຮງຮຽນທີ່ເປັນອາຊີບເນາະ ຄືໂຮງຮຽນ ອັນນ່າ ເອີ້ນວ່າວິຊາຊີບບ້ານລີຂອງພວກເຮົາ ຂອງແຂວງຂອງພວກເຮົານີ້ແຫຼະ. ປັດຈຸບັນນີ້ຫຼາຍຂະແໜງທີ່ພວກເຮົາໄດ້ຊົມໃຊ້ບັນດານັກສຶກສາທີ່ຈົບຢູ່ໃນໂຮງຮຽນດັ່ງກ່າວ. ເຈົ້າ ເປັນຕົ້ນຂະແໜງພິທີການ ຂະແໜງປຸງແຕ່ງນີ້ຫຼາຍກວ່າໝູ່ແຫຼະ ວ່າຊັ້ນຊະ. ເຈົ້າ ບັນດາໂຮງແຮມຢູ່ ຫຼືບ້ານພັກຢູ່ຊຽງຂວາງນີ້ແຫຼະ ແມ່ນນັກສຶກສາຈາກໂຮງຮຽນດັ່ງກ່າວ. ແລ້ວກໍຍັງມີ ອັນນ່າ ຂະແໜງການກໍ່ສ້າງ ໄຟຟ້າ ກະສິກຳ. ເຈົ້າ ຖືວ່າເປັນທ່າແຮງຄືແນວນັ້ນເນາະ. ເຈົ້າ ກໍຖືວ່າເປັນການພັດທະນາເສດຖະກິດສັງຄົມໂດຍລວມພາຍໃນແຂວງຊຽງຂວາງຂອງພວກເຮົາ ດັ່ງທີ່ທ່ານໄດ້ກ່າວມາ ແລະ ມີຄວາມສົນໃຈດັ່ງທີ່ທ່ານໄດ້ກ່າວມາກ່ຽວກັບຂະແໜງການທ່ອງທ່ຽວ. ເພາະສະນັ້ນຢາກຈະຮູ້ວ່າທາງແຂວງ ເຈົ້າ ຊຽງຂວາງຂອງພວກເຮົາ ແມ່ນໄດ້ມີການຊຸກຍູ້ສົ່ງເສີມວຽກງານທາງດ້ານການທ່ອງທ່ຽວນີ້ ເປັນຄືແນວໃດແດ່ເຈົ້າ? ເຈົ້າ ສຳລັບສະເພາະວຽກງານການທ່ອງທ່ຽວນີ້ ຢູ່ໃນທົ່ວແຂວງຂອງພວກເຮົາກໍຖືວ່າມີຢູ່ແຫຼ່ງທ່ອງທ່ຽວທັງໝົດລະແມ່ນ 42 ແຫ່ງ. ໂອ້ ໃນນັ້ນລະແມ່ນເອີ້ນວ່າທ່ອງທ່ຽວທຳມະຊາດມີ ເຈົ້າ 11 ແລ້ວກໍທ່ອງທ່ຽວປະຫວັດສາດ 12 ແລ້ວກໍວັດທະນະທຳນີ້ 19. ເຈົ້າ ຢູ່ໃນຫັ້ນລະແມ່ນພາຍຫຼັງທີ່ພວກເຮົາໄດ້ຮັບ ໄຫຫີນເຂົ້າມໍລະດົກໂລກ ແລ້ວກໍແມ່ນໄດ້ມີການຊີ້ນຳຈາກທາງກະຊວງຖະແຫຼງຂ່າວວັດທະນະທຳ ບວກໃສ່ໂຄງການຢູເນສໂກ ເຈົ້າ ເພື່ອເພິ່ນໄດ້ປັບປຸງກ່ຽວກັບຂໍ້ມູນຂ່າວສານ ແລ້ວກໍບັນດາແຫຼ່ງທ່ອງທ່ຽວ ເຊັ່ນວ່າໄຫຫີນ ແລ້ວກໍເມືອງຄູນ ເຈົ້າ ຖ້ຳປິວ ເຈົ້າ ແລະ ບ່ອນອື່ນໆ ຖືວ່າເຮັດໃຫ້ນັກທ່ອງທ່ຽວນີ້ເຂົ້າມາທ່ຽວຢູ່ໃນແຂວງຊຽງຂວາງຂອງພວກເຮົາ ເອີ້ນວ່າຢູ່ຫັ້ນມັນມີຢູ່ 10 ບໍລິສັດ ເຈົ້າ 10 ບໍລິສັດທີ່ວ່າມີການພົວພັນກ່ຽວກັບການທ່ອງທ່ຽວຢູ່ໃນແຂວງຊຽງຂວາງຂອງພວກເຮົາ ແລ້ວກໍສາມາດເອີ້ນວ່າເກັບກຳຂໍ້ມູນນັກທ່ອງທ່ຽວເຂົ້າມາໄດ້ຢູ່ປະມານ 115,983 ເທື່ອຄົນ ເຈົ້າ ຖືວ່າກວມຢູ່ໃນ 77 ກວ່າເປີເຊັນ ໃນນັ້ນຖືວ່າສ້າງລາຍຮັບເປັນລາຍຮັບທາງອ້ອມໃຫ້ແຂວງຂອງເຮົາຢູ່ໃນ 9 ລ້ານ 9 ແສນກວ່າໂດລາ ໂອ້ ໃນປີ 2024 ເຈົ້າ ເຈົ້າ ອັນນີ້ຖືວ່າເຮົາທຽບໃສ່ຕອນທີ່ພວກເຮົາຍັງບໍ່ທັນໄດ້ປັບປຸງ ບໍ່ທັນໄດ້ເຂົ້າມໍລະດົກໂລກ ກໍຖືວ່າມີການເພີ່ມຂຶ້ນຫຼາຍຫັ້ນແຫຼະເນາະ. ເຈົ້າ ກໍຖືວ່າເປັນການຊຸກຍູ້ສົ່ງເສີມວຽກງານທາງດ້ານການທ່ອງທ່ຽວ ດັ່ງທີ່ທ່ານໄດ້ກ່າວມາພາຍໃນແຂວງຊຽງຂວາງຂອງພວກເຮົາ. ແຕ່ວ່າຕອນນີ້ຈະໃຫ້ທ່ານຜູ້ຊົມນັ້ນໄປຮັບຊົມສິ່ງທີ່ໜ້າສົນໃຈຈາກທາງລາຍການຂອງພວກເຮົາກັນກ່ອນ ແລ້ວຈຶ່ງກັບມາພົບກັນໃນໄລຍະທີສອງຂອງລາຍການລົມກັນວັນນີ້. ຫຼາຍສິບປີທີ່ພັກເຕີບໃຫຍ່ເຂັ້ມແຂງ ໄປທຸ່ງສີແດງແຫ່ງແປວໄຟປະຕິວັດ. ພັກປະຊາຊົນປະຕິວັດລາວ ນຳພາປວງຊົນລາວທັງຊາດ ປະຕິບັດສອງໜ້າທີ່ຍຸດທະສາດ ປົກປັກຮັກສາປະເທດຊາດ ແລະ ໝາກຜົນຂອງການປະຕິວັດໄວ້ໃຫ້ໝັ້ນຄົງ, ສ້າງສາພັດທະນາປະເທດຊາດຕາມແນວທາງປ່ຽນແປງໃໝ່ຮອບດ້ານທີ່ມີຫຼັກການຂອງພັກ, ສືບຕໍ່ສ້າງລະບອບປະຊາທິປະໄຕປະຊາຊົນຕາມຈຸດໝາຍສັງຄົມນິຍົມ, ເຮັດໃຫ້ປະຊາຊົນຮັ່ງມີຜາສຸກ, ປະເທດຊາດເຂັ້ມແຂງ, ສັງຄົມມີຄວາມສາມັກຄີປອງດອງ, ມີປະຊາທິປະໄຕ, ຍຸຕິທຳ ແລະ ສີວິໄລ. ພັກປະຊາຊົນປະຕິວັດລາວ ຜູ້ຈັດຕັ້ງນຳພາທຸກໄຊຊະນະຂອງການປະຕິວັດລາວໝັ້ນຍືນ. ຊົມເຊີຍວັນສ້າງຕັ້ງພັກປະຊາຊົນປະຕິວັດລາວ ຄົບຮອບ 70 ປີຢ່າງສຸດໃຈ. ໝັ້ນຍືນວັດທະນາ ພັກຄືແກ້ວຕາ. ເຈົ້າ ທ່ານຜູ້ຊົມທີ່ເຄົາລົບ, ກໍກັບເຂົ້າມາສູ່ໄລຍະທີສອງຂອງລາຍການລົມກັນວັນນີ້, ເຊິ່ງໄລຍະທຳອິດພວກເຮົາກໍໄດ້ຮູ້ກັນໄປກ່ຽວກັບສະພາບຈຸດພິເສດຂອງແຂວງຊຽງຂວາງ, ການພັດທະນາເສດຖະກິດສັງຄົມຂອງແຂວງຊຽງຂວາງກັນໄປແລ້ວ. ສ່ວນກ້າວເຂົ້າມາສູ່ໄລຍະທີສອງຂອງລາຍການ, ກໍຢາກຈະຮຽນຖາມທາງທ່ານກ່ຽວກັບໃນໄລຍະທີ່ຜ່ານມາພາຍໃນແຂວງຊຽງຂວາງຂອງພວກເຮົາ ແມ່ນສາມາດຍາດໄດ້ຜົນງານທີ່ພົ້ນເດັ່ນໂດຍລວມຄືແນວໃດແດ່ເຈົ້າ? ເຈົ້າ ເຈົ້າ. ສຳລັບໃນປີ 2024 ເນາະ ຢູ່ໃນແຂວງຊຽງຂວາງຂອງພວກເຮົາ ຖືວ່າອັນພົ້ນເດັ່ນກ່ຽວກັບວຽກງານການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມຫັ້ນແຫຼະ. ຖືວ່າພວກເຮົາຫາກໍສະຫຼຸບຢູ່ໃນຕົ້ນປີ 2025 ເຈົ້າ ນີ້ ໂດຍໄດ້ຜ່ານກອງປະຊຸມອົງການປົກຄອງ ກໍຄືກອງປະຊຸມສະພາປະຊາຊົນແຂວງ ຖືວ່າເປັນຕົວເລກທີ່ຊັດເຈນ ແລ້ວກໍຕົວເລກທີ່ເໝາະສົມທີ່ສຸດຫັ້ນແຫຼະ ຢູ່ໃນແຂວງຊຽງຂວາງຂອງພວກເຮົາ ເຊັ່ນ ເອີ້ນວ່າການຂະຫຍາຍຕົວທາງດ້ານເສດຖະກິດ ແຜນຂອງພວກເຮົາລະແມ່ນມີຢູ່ປະມານ 5.3 ວາງໄວ້ເນາະ ເຈົ້າ ແຕ່ວ່າບາດມາຄິດໄລ່ມາເບິ່ງຕາມຫຼັກວິຊາການລະແມ່ນໄດ້ຢູ່ 5.6 ເປີເຊັນ ເອີ້ນວ່າການຂະຫຍາຍຕົວທາງດ້ານເສດຖະກິດເນາະ. ບັດນີ້ເອີ້ນວ່າລວມຍອດຜະລິດຕະພັນຂອງພວກເຮົາໄດ້ຢູ່ປະມານ 6,471 ຕື້ກີບ ໄປສະເລ່ຍຕໍ່ຫົວຄົນກໍໄດ້ຢູ່ 1,112 ໂດລາຕໍ່ຄົນ ກໍຄືໄດ້ຜູ້ໜຶ່ງ 22 ລ້ານກວ່າກີບ. ບັດນີ້ເຮົາມາເບິ່ງວ່າ ສຳລັບຕົວເລກເປັນເງິນກີບຂອງພວກເຮົາ ມັນກໍແນ່ນອນເນາະວ່າ ເຈົ້າ ມັນບໍ່ຫຼຸດດອກ ແຕ່ວ່າມັນກໍເນື່ອງຈາກວ່າໄພເງິນເຟີ້ ເຈົ້າ ມັນໄພເງິນເຟີ້ ແລ້ວກໍເອີ້ນວ່າຄ່າເງິນກີບເຮົາມັນກໍຕົກຫັ້ນນະ ເຈົ້າ ມັນຫຼຸດລົງ ແຕ່ວ່າຈຳນວນແທ້ມັນຍັງໄດ້ຫຼາຍກວ່າແຕ່ລະປີ ອັນນີ້ ເຈົ້າ ເປັນຄືແນວນັ້ນ ເຈົ້າ ແລ້ວການຂະຫຍາຍຕົວຂອງບັນດາຂະແໜງການຫັ້ນ ເອີ້ນວ່າ ທ່າອ່ຽງຂອງການຂະຫຍາຍຕົວທາງດ້ານເສດຖະກິດຂອງພວກເຮົາກໍຍັງແມ່ນຂົງເຂດກະສິກຳຫັ້ນແຫຼະ ເຈົ້າ ຍັງເປັນກວມເປີເຊັນຫຼາຍ ຕໍ່ມາກໍແມ່ນຂົງເຂດອຸດສາຫະກຳການກໍ່ສ້າງ ແລະ ອັນທີສາມກໍແມ່ນຂົງເຂດການບໍລິການ ເອີ້ນວ່າໂຄງປະກອບເສດຖະກິດຂອງພວກເຮົາ ກໍຍັງໄປຕາມທີ່ພວກເຮົາໄດ້ກຳນົດໄວ້ຄືແນວນັ້ນຢູ່ເນາະ. ເຈົ້າ. ໄດ້ໄປຄຽງຄູ່ກັບການພັດທະນາເສດຖະກິດສັງຄົມຂອງແຂວງຂອງເຮົາແລ້ວ ພວກເຮົາກໍໄດ້ສຸມໃສ່ກ່ຽວກັບການປະຕິບັດ SDG ຕົວຊີ້ວັດໃນສອງຈຸດໃຫຍ່ ຄືວ່າເປັນສຶກສາ ເຈົ້າ ແລະ ເປັນສາທາ ເຊິ່ງເປັນສຶກສາ ມັນມີຢູ່ 15 ຕົວຊີ້ວັດ ແຕ່ພວກເຮົາກໍສາມາດຈັດຕັ້ງປະຕິບັດໄດ້ຫ້າ ແລ້ວກະກຽມຈະບັນລຸອີກຫົກ ແລ້ວກະຍັງສີ່ ຖືວ່າຍັງຈະໄດ້ບຸກທະລຸອີກສີ່ຕົວຊີ້ວັດ. ອັນນັ້ນແມ່ນສຶກສາ. ບາດນີ້ຂອງຂະແໜງສາທາ ຖືວ່າ 11 ຕົວຊີ້ວັດທີ່ພວກເຮົາສຳເລັດແລ້ວເກົ້າ ຍັງສອງຕົວຊີ້ວັດ ແລ້ວໄປພ້ອມກັບສອງຂະແໜງໃຫຍ່ໆນັ້ນ ພວກເຮົາກໍແມ່ນໄດ້ສຸມໃສ່ກ່ຽວກັບການນີ້ແຫຼະ ວຽກງານວັດທະນະທຳສັງຄົມ ຢູ່ໃນແຂວງຂອງພວກເຮົາເນາະ. ເຈົ້າ. ເປັນຕົ້ນແມ່ນການແກ້ໄຂຄວາມທຸກຍາກຂອງບັນດາເຜົ່າພາຍໃນແຂວງຊຽງຂວາງຂອງພວກເຮົາ. ຖ້າວ່າອີງໃສ່ດຳລັດ 348 ຢູ່ໃນແຂວງຊຽງຂວາງຂອງພວກເຮົາ ຖືວ່າມີຄອບຄົວພົ້ນທຸກນີ້ 32,677 ຄອບຄົວ. ໂອ້ ເຈົ້າ. ກວມຢູ່ 70.66 ເປີເຊັນ. ເຈົ້າ. ບັດນີ້ມີຄອບຄົວພົ້ນທຸກເນາະ ມີຄອບຄົວພົ້ນທຸກແລ້ວແມ່ນ ເຈົ້າ 32,677 ບັດນີ້ບ້ານແລ້ວແມ່ນ 289 ບ້ານ. ຖືວ່າຢູ່ໃນ 476 ບ້ານໄດ້ແຕ່ 289 ອີງໃສ່ອັນດຳລັດ 348 ເນາະ. ເຈົ້າ. ແລ້ວເມືອງພົ້ນທຸກນີ້ພວກເຮົາເອີ້ນວ່າປະເມີນໄດ້ແຕ່ເມືອງດຽວ ໄດ້ແຕ່ເມືອງແປກນີ້ແຫຼະ. ຍັງຢູ່ຫົກບ້ານທີ່ພວກເຮົາ ເຈົ້າ ຈະໄດ້ສຸມໃສ່ ໃຫ້ມັນສຳເລັດຕາມແຜນການທີ່ວາງໄວ້. ເຈົ້າ ກໍຖືວ່າເປັນຜົນງານທີ່ພົ້ນເດັ່ນໃນຫຼາຍໆ ເຈົ້າ ດ້ານຂອງແຂວງຊຽງຂວາງຂອງພວກເຮົາທີ່ຍາດມາໄດ້ໃນໄລຍະທີ່ຜ່ານມາ ເຈົ້າ ຢ່າງທີ່ທ່ານໄດ້ກ່າວມານັ້ນ ແລະ ຕະຫຼອດໄລຍະທີ່ຜ່ານມາໃນການຈັດຕັ້ງປະຕິບັດວຽກງານໂດຍລວມພາຍໃນແຂວງຂອງພວກເຮົາ ເຫັນວ່າມີທັງຂໍ້ສະດວກ ແລະ ຂໍ້ຫຍຸ້ງຍາກໂດຍລວມຄືແນວໃດທ່ານ? ເຈົ້າ ເຈົ້າ ເຈົ້າ. ສຳລັບຂໍ້ຫຍຸ້ງຍາກ ແລະ ຂໍ້ສະດວກທີ່ພວກເຮົາ ທາງຄະນະພັກ ກໍຄືອົງການປົກຄອງຂອງເຮົາໄດ້ນຳພາຊີ້ນຳໃນໄລຍະຜ່ານມານີ້ເນາະ, ອັນສະດວກນີ້ແຫຼະແມ່ນ ອັນໜຶ່ງແຫຼະແມ່ນທາງພັກລັດຖະບານ ກໍຄືທາງກົມການເມືອງເພິ່ນເອີ້ນວ່າໄດ້ລົງໃກ້ຊິດຕິດແທດ ນອກຈາກທີ່ມີນິຕິກຳເປັນອັນລວມ ເຈົ້າ ມີແນວທາງ ມີກົດໝາຍ ມີລະບຽບແລ້ວ ແລ້ວເພິ່ນກໍແມ່ນລົງມາຊີ້ນຳຢ່າງໃກ້ຊິດຕິດແທດທຸກເດືອນນັ້ນແຫຼະ. ເຈົ້າ ກົມການເມືອງແຕ່ງກັນມາ ມາກວດກາ ມາຊຸກຍູ້ຕິດຕາມໃຫ້ກຳລັງໃຈແກ່ພວກເຮົາ ຖືວ່າເຮັດວຽກເປັນປົກກະຕິ. ໂຕນີ້ເປັນໂຕສຳຄັນໂຕທີໜຶ່ງ. ໂຕທີສອງກໍແມ່ນທຸກຂະແໜງການນັ້ນແຫຼະ ແລ້ວກໍທຸກວຽກແມ່ນພວກເຮົາມີນິຕິກຳເປັນບ່ອນອີງ ເຈົ້າ ຈາກເທິງຮອດລຸ່ມ ແລ້ວກໍພວກເຮົາກໍໄດ້ນຳເອົາ ອັນນາ ນິຕິກຳດັ່ງກ່າວນີ້ຜັນຂະຫຍາຍ ນັບແຕ່ຂັ້ນແຂວງ ພາຍຫຼັງທີ່ຮັບຈາກສູນກາງ ພວກເຮົາເອົາລົງຮອດຮາກຖານບ້ານ ເຈົ້າ ເພື່ອຜັນຂະຫຍາຍໄປທຸກຂົງເຂດຫັ້ນແຫຼະ ເປັນ ໃຫ້ເຂົ້າໃຈ ແລ້ວກໍຈັດຕັ້ງປະຕິບັດເປັນອັນໜຶ່ງອັນດຽວກັນ ອັນນັ້ນ. ບັດນີ້ອັນທີສາມ ເອີ້ນວ່າຄວາມສາມັກຄີ ເຈົ້າ ອັນຄົນຊຽງຂວາງພວກເຮົາມັນຄືຮູ້ແຫຼະເນາະ. ເຈົ້າ ເຈົ້າ. ນັບແຕ່ ຄັນວ່າມັນມີກອງປະຊຸມ ມີການເຜີຍແຜ່ແລ້ວ ນັບແຕ່ຂັ້ນແຂວງ ເມືອງ ບ້ານ ເຈົ້າ ແລະແມ່ນຄວາມຕັດສິນໃຈ ຄວາມເອົາໃຈໃສ່ ຄວາມຮັບຜິດຊອບການຈັດຕັ້ງພັກ ເຈົ້າ ກໍຄື ເຈົ້າ ອົງການປົກຄອງຫັ້ນແຫຼະ ຕິດພັນກັບການຕິດຕາມກວດກາຂອງຂັ້ນເທິງຂອງພວກເຮົາຢ່າງເປັນປະຈຳ. ສຳລັບຂໍ້ຄົງຄ້າງທີ່ພວກເຮົາຍັງຈະໄດ້ປັບປຸງ ແລະກໍຈະໄດ້ແກ້ໄຂບາງອັນ ອັນທີໜຶ່ງແມ່ນການນຳເອົາເນື້ອໃນຈິດໃຈ ເຖິງວ່າໄດ້ດີແລ້ວກໍຢາກໃຫ້ມັນໄດ້ດີຂຶ້ນຕື່ມ ເຈົ້າ ວ່າຊັ້ນຊະ. ເຈົ້າ ມັນບາງອັນມັນກໍຍັງຊັກຊ້າເນາະ ອີງໃສ່ເວລາບໍ ອີງໃສ່ສະພາບຄວາມເປັນຈິງຂອງແຂວງຂອງເມືອງ. ບັດນີ້ໂຕທີສອງນີ້ ລະແມ່ນພວກເຮົາຈະໄດ້ເຮັດວຽກງານແນວຄິດໃຫ້ແກ່ປະຊາຊົນ ໂດຍສະເພາະລະແມ່ນເວົ້າເລື່ອງການໃຫ້ການຮັບຮູ້ ເອີ້ນວ່າບັນຫາຫຍຸ້ງຍາກ ນັບແຕ່ຢູ່ໂລກເຮົານີ້ມັນເປັນຫຍັງແດ່ດຽວນີ້. ເຈົ້າ ອັນນີ້ປະຊາຊົນພວກເຮົາກໍຄວນ ພວກເຮົາຈະໄດ້ສືບຕໍ່ ເອີ້ນວ່າອະທິບາຍໃຫ້ເຂົາເຈົ້າຮູ້ ແລ້ວພາກພື້ນເປັນແນວໃດ ເສດຖະກິດປະເທດເຮົາເປັນແນວໃດ ນີ້ປະຊາຊົນ ອັນໂຕນີ້ລະແມ່ນກໍເປັນອັນຫຍຸ້ງຍາກອັນໜຶ່ງທີ່ປະຊາຊົນເຮົາຍັງບໍ່ທັນໄດ້ຮັບຮູ້ຢ່າງເລິກເຊິ່ງເຖິງຖອງເນາະ. ແລະອັນທີສາມ ເອີ້ນວ່າການເກັບລາຍຮັບນີ້ແຫຼະ ເຖິງແມ່ນວ່າມັນໄດ້ລື່ນແຜນແຕ່ລະປີແລ້ວກໍຕາມ ເຈົ້າ ແຕ່ເຮົາມາເບິ່ງອັນ ເອີ້ນວ່າຖານລາຍຮັບຂອງພວກເຮົາມັນເລີຍບໍ່ທັນໝັ້ນຄົງ ຖາວອນແທ້ໆ ຄືລາຍຮັບຈາກທີ່ດິນພວກເຮົາກໍຍັງໄດ້ໜ້ອຍ ອັນນີ້ ມັນກໍເປັນຂໍ້ຫຍຸ້ງຍາກໃຫ້ແກ່ພວກເຮົາເນາະ. ເຈົ້າ. ເຈົ້າ ກໍຖືວ່າເປັນທັງຂໍ້ສະດວກ ແລະ ຂໍ້ຫຍຸ້ງຍາກໂດຍລວມເນາະ ໃນການຈັດຕັ້ງປະຕິບັດວຽກງານທີ່ຜ່ານມາ ແລະ ຢາກຈະຖາມທ່ານກ່ຽວກັບປັດຈຸບັນນີ້ ກໍຖືວ່າທົ່ວພັກທົ່ວປວງຊົນແມ່ນພວມສ້າງຂະບວນການເພື່ອຄຳນັບຮັບຕ້ອນ 3 ວັນປະຫວັດສາດ ແລະ ໃນນັ້ນກໍແມ່ນກອງປະຊຸມສຳຄັນ. ເພາະສະນັ້ນ ຢາກຈະຮຽນຖາມທາງທ່ານກ່ຽວກັບແຂວງຊຽງຂວາງຂອງພວກເຮົາ ແມ່ນໄດ້ມີການຈັດຕັ້ງປະຕິບັດ ຫຼື ການຫ້າງຫາກະກຽມຄືແນວໃດເຈົ້າ? ເຈົ້າ, ສຳລັບການຫ້າງຫາກະກຽມເພື່ອສະເຫຼີມສະຫຼອງ 3 ວັນປະຫວັດສາດຂອງພັກຂອງຊາດເຮົານີ້ ໂດຍສະເພາະລະແມ່ນຄືວັນສ້າງຕັ້ງພັກເນາະ ວັນສ້າງຕັ້ງພັກຄົບຮອບ 70 ປີ ທີ່ຈະ ເຈົ້າ ໝູນວຽນມາຮອດໃນບໍ່ດົນນີ້ແຫຼະ ໃນເດືອນ ເຈົ້າ 3 ນີ້ ແລ້ວກໍວັນສະຖາປະນາຄົບຮອບ 50 ປີ ວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ 105 ປີ. ອັນທີໜຶ່ງ ພວກເຮົາພາຍຫຼັງທີ່ໄດ້ຮັບນິຕິກຳຈາກຄະນະໂຄສະນາອົບຮົມສູນກາງພັກ ເຈົ້າ. ແລ້ວເພິ່ນກໍໄດ້ລົງມາຊີ້ນຳ ເຈົ້າ ລົງມາຊີ້ນຳແຂວງຂອງພວກເຮົາ. ຈາກນັ້ນແຂວງຂອງພວກເຮົາກໍແມ່ນໄດ້ມີການສ້າງ ເອີ້ນວ່ານິຕິກຳຫັ້ນແຫຼະ ເຈົ້າ ນິຕິກຳຂອງແຂວງ ແບ່ງໃຫ້ແຕ່ລະພາກສ່ວນ ມີຄະນະຮັບຜິດຊອບ ມີອະນຸກຳມະການ ເຈົ້າ. ແຕ່ລະອະນຸກຳມະການ ເພື່ອຈັດຕັ້ງປະຕິບັດສະເຫຼີມສະຫຼອງ 3 ວັນປະຫວັດສາດສຳຄັນຄືນັ້ນ. ເຈົ້າ. ແລະ ປີນີ້ກໍຖືວ່າເປັນປີທີ່ເປັນບຸນມະໂຫລານທາງດ້ານການເມືອງຫັ້ນແຫຼະທົ່ວປະເທດ ເວົ້າລວມ ເວົ້າສະເພາະຄືແຂວງ ເຈົ້າ ຊຽງຂວາງຂອງໝູ່ເຮົາ. ເຈົ້າ. ແລ້ວກໍໄປຕິດພັນກັບການດຳເນີນກອງປະຊຸມສຳຄັນຂອງພັກ. ເຈົ້າ. ໂຕນີ້ເຮົາສ້າງເປັນ ເກືອບວ່າເປັນຂະບວນດຽວກັນເລີຍ. ສຳລັບການດຳເນີນກອງປະຊຸມສຳຄັນຂອງພັກຢູ່ໃນແຂວງຊຽງຂວາງຂອງພວກເຮົາ ຖືວ່າພວກເຮົາມີຢູ່ແປດອົງຄະນະພັກ ໃນນັ້ນໜຶ່ງອົງຄະນະພັກແຂວງ ແລ້ວກໍເຈັດອົງຄະນະພັກຂອງເມືອງ ແລ້ວກໍຍັງຄະນະພັກສອງກອງບັນຊາການ. ບັດນີ້ຮາກຖານທັງໝົດລະແມ່ນມີຢູ່ 87 ຮາກຖານ, ໜ່ວຍພັກລະແມ່ນ 1095 ໜ່ວຍ. ບັດນີ້ພວກເຮົາສຳເລັດໄປແລ້ວລະແມ່ນເອີ້ນວ່າຂັ້ນໜ່ວຍລະແມ່ນໄດ້ 1091 ໜ່ວຍ, ຖືວ່າຍັງສີ່ໜ່ວຍ. ບັດນີ້ຂັ້ນຮາກຖານລະແມ່ນໄດ້ 81 ຮາກຖານ, ຖືວ່າຍັງຫົກຮາກຖານທີ່ພວກເຮົາກຳລັງສືບຕໍ່. ຂັ້ນເມືອງລະແມ່ນພວກເຮົາ ເຈັດເມືອງ ແມ່ນພວກເຮົາໄດ້ເມືອງໜຶ່ງ ເມືອງແປກ ຖືວ່າສຳເລັດແລ້ວ. ແລະ ຖືວ່າມາຮອດປັດຈຸບັນນີ້ ຕົວເລກທີ່ພວກເຮົາຈັດຕັ້ງປະຕິບັດກ່ຽວກັບວຽກງານກອງປະຊຸມພັກສຳຄັນນີ້ກໍຖືວ່າໄດ້ຫຼາຍແລ້ວຫັ້ນແຫຼະເນາະ, ຍັງແຕ່ຈຳນວນໃດຈຳນວນໜຶ່ງ ກໍແນວໃດພວກເຮົາກໍຈະໃຫ້ສຳເລັດຕາມແຜນການທີ່ພວກເຮົາວາງໄວ້, ໂດຍສະເພາະແມ່ນຂັ້ນເມືອງນີ້ແມ່ນໃຫ້ຢູ່ໃນເດືອນ 3 ໃຫ້ສຳເລັດ, ແລ້ວຂັ້ນແຂວງແມ່ນເດືອນ 9 ທີ່ພວກເຮົາຈະສຳເລັດເນາະ, ມີຄືແນວນັ້ນ. ແລະ ໃນໄລຍະຜ່ານມາ ໂດຍສະເພາະລະແມ່ນ 3 ວັນປະຫວັດສາດຫັ້ນ ພວກເຮົາລະແມ່ນໄດ້ເອີ້ນວ່າລົງເຜີຍແຜ່ ແລ້ວກໍສ້າງອັນນັ້ນ ຈັດຕັ້ງການສຳມະນາ ເຈົ້າ. ໂດຍຫົວຂໍ້ສະເພາະເລີຍ ວັນມູນເຊື້ອຂອງພັກ, ວັນຄ້າຍວັນເກີດປະທານໄກສອນ ແລ້ວກໍວັນສະຖາປະນາ ສປປ ລາວຫັ້ນ ຖືວ່າຈັດສຳມະນາເລີ່ມຈາກຂັ້ນຄະນະປະຈຳພັກແຂວງ, ກຳມະການພັກແຂວງ ຮອດບັນດາເມືອງ ແລະ ມາຮອດປັດຈຸບັນນີ້ຖືວ່າໄດ້ຢູ່ 31 ພາກສ່ວນ. ເຈົ້າ. ຜູ້ເຂົ້າຮ່ວມທັງໝົດກໍມີຢູ່ 2880 ສະຫາຍ. ເຈົ້າ ແລະ ສະເພາະທິດທາງແຜນການໃນຕໍ່ໜ້າ ທາງແຂວງຊຽງຂວາງຂອງພວກເຮົາແມ່ນໄດ້ວາງເປົ້າໝາຍຈຸດສຸມໃນການພັດທະນາທາງດ້ານໃດແດ່ທ່ານ? ທິດທາງກໍຄືການໄດ້ວາງແຜນຢູ່ໃນປີ 2025 ຂອງພວກເຮົານີ້ ແມ່ນອັນຕົ້ນຕໍກວ່າໝູ່ໝົດ ລະແມ່ນພວກເຮົານີ້ແຫຼະ ເອີ້ນວ່າກະກຽມດຳເນີນກອງປະຊຸມໃຫຍ່ສຳຄັນຂອງພັກນີ້ແຫຼະ ເຈົ້າ ໃຫ້ສຳເລັດຕາມແຜນທີ່ພວກເຮົາໄດ້ວາງໄວ້ຫັ້ນ. ເຈົ້າ. ໂດຍສະເພາະລະແມ່ນຂັ້ນເມືອງລະແມ່ນໃຫ້ແລ້ວຢູ່ໃນເດືອນ 3. ເຈົ້າ. ແລ້ວກໍຂັ້ນແຂວງລະແມ່ນບໍ່ໃຫ້ກາຍເດືອນ 9 ແມ່ນໃຫ້ແລ້ວ. ແລ້ວຜ່ານການຈັດຕັ້ງປະຕິບັດຜ່ານມາກໍຖືວ່າມີອັນດີພໍສົມຄວນໃຫ້ເຮົາເນາະ. ເຈັດເມືອງຖືວ່າສຳເລັດແລ້ວ ເມືອງແປກ. ເຈົ້າ. ຍັງຫົກເມືອງກຳລັງລົງທາບທາມຮອບສອງ. ອັນນີ້ແມ່ນວຽກຈຸດສຸມອັນທີໜຶ່ງ ແລະ ອັນທີສອງ ລະແມ່ນສຸມໃສ່ການຈັດຕັ້ງປະຕິບັດຄາດໝາຍດ້ານຕ່າງໆ ຕາມມະຕິຂອງຮັບຮອງຂອງສະພາຫັ້ນແຫຼະ. ເປັນຕົ້ນແມ່ນຄາດໝາຍວາງໄວ້ ແມ່ນສູ້ຊົນເຮັດໃຫ້ຈັງຫວະການຂະຫຍາຍຕົວທາງດ້ານເສດຖະກິດນີ້ລະແມ່ນ ປີ 2025 ພວກເຮົາຈະໃຫ້ລື່ນປີນີ້ຫັ້ນ 0.3% ເນາະ. ເຈົ້າ. ປີນີ້ມັນໄດ້ 5.6 ປີ 2024 2025 ຈະໃຫ້ໄດ້ 5.9% ແລ້ວກໍສະເລ່ຍ GDP ຕໍ່ຫົວຄົນກໍຢູ່ໃນລະດັບ 1,152 ໂດລາຕໍ່ຄົນໃນປີ 2025. ອັນນີ້ແມ່ນແຜນຈຸດສຸມທີສອງທີ່ພວກເຮົາກະກຽມໄວ້. ເຈົ້າ. ອັນທີສາມແລ້ວແມ່ນສືບຕໍ່ຈັດຕັ້ງປະຕິບັດສອງວາລະແຫ່ງຊາດ ໂດຍສະເພາະແລ້ວແມ່ນວາລະແກ້ໄຂທາງຄວາມຫຍຸ້ງຍາກທາງດ້ານເສດຖະກິດການເງິນນີ້ແຫຼະ ໂດຍສຸມໃສ່ ເອີ້ນວ່າກວດກາຕິດຕາມບັນດາການແລກປ່ຽນເງິນຕາ ເຈົ້າ ແລະກະການນຳໃຊ້ເງິນຕາຢູ່ໃນທະນາຄານທຸລະກິດ ກໍຄືທະນາຄານລັດ ໃນແຂວງຊຽງຂວາງຂອງພວກເຮົານີ້ ໃຫ້ມັນໄປຕາມແຜນທີ່ພວກເຮົາວາງໄວ້ຫັ້ນນະ. ເຈົ້າ. ອັນທີສີ່ລະແມ່ນ ເອີ້ນວ່າສຸມໃສ່ຄົ້ນຄວ້າ ປັບປຸງ ແລະ ຂະຫຍາຍກ່ຽວກັບຖານລາຍຮັບຂອງພວກເຮົາ ເທົ່າທີ່ວ່າພວກເຮົາຈະເຮັດໄດ້. ຄືຂ້າພະເຈົ້າໄດ້ອະທິບາຍເມື່ອກີ້ ມັນລາຍຮັບເຮົາຍັງບໍ່ທັນຖາວອນວ່າຊັ້ນຊະ ຍັງບໍ່ທັນໝັ້ນຄົງ. ໂດຍສະເພາະແມ່ນເລັ່ງໃສ່ເບື້ອງທີ່ດິນນີ້ ການຂຶ້ນສຳປະທານທີ່ດິນແຕ່ລະບ້ານໃຫ້ມັນຫຼາຍຂຶ້ນ. ຈະໄດ້ສະໜອງທຶນຮອນຈາກທາງສູນກາງ ກໍຄືທາງແຂວງທີ່ພວກເຮົາໄດ້ແບ່ງໃສ່ ເພື່ອເຮັດໃຫ້ມັນໄດ້ຫຼາຍຂຶ້ນກວ່າເກົ່າ. ເຈົ້າ. ອັນທີຫ້າລະແມ່ນສຸມໃສ່ການຄຸ້ມຄອງການລົງທຶນຂອງລັດ ໂດຍສະເພາະລະແມ່ນການປະກາດແຜນການລົງທຶນຂອງລັດ ກໍເລີ່ມແຕ່ຕົ້ນປີແລ້ວ ປີ 2025 ເນາະ ເລີ່ມແຕ່ເດືອນ 1 ກະຕິດພັນກັບການສົ່ງເສີມການລົງທຶນພາກເອກະຊົນພາຍໃນຕ່າງປະເທດນີ້ ໃຫ້ມັນໄດ້ຫຼາຍຂຶ້ນກວ່າປີ 2024 ເນາະ. ເຈົ້າ. ເຖິງວ່າຈະມີບັນຫາຫຍຸ້ງຍາກແນວໃດ ພວກເຮົາກໍດຶງດູດນັກລົງທຶນຢູ່ພາຍໃນ ແລະ ຕ່າງປະເທດ ເຂົ້າມາລົງທຶນຢູ່ໃນແຂວງຊຽງຂວາງຂອງພວກເຮົາ. ທີຫົກລະແມ່ນສຸມໃສ່ສົ່ງເສີມການຜະລິດເປັນສິນຄ້າເພື່ອທົດແທນການນຳເຂົ້າ. ໂຕນີ້ຖືວ່າແຂວງຂອງພວກເຮົາຫັ້ນ ການນຳເຂົ້າສິນຄ້ານີ້ ຊາຍແດນຂອງພວກເຮົາກໍມີແຕ່ຕິດກັບ ສສ ຫວຽດນາມເນາະ, ແຕ່ວ່າບາງສິນຄ້າພວກເຮົາກໍແມ່ນໄດ້ນຳເຂົ້າມາແຕ່ເບື້ອງທາງໄທ ແລະ ທາງປະເທດອື່ນ ທາງຈີນ ທາງຫຍັງຫັ້ນແຫຼະ. ເຈົ້າ. ແຕ່ພວກເຮົາໂຕນີ້ນີ້ ອັນໃດທີ່ພວກເຮົາສາມາດຜະລິດໄດ້ ກໍແມ່ນພວກເຮົາສຸມໃສ່ຜະລິດຢູ່ໃນແຂວງຊຽງຂວາງຂອງພວກເຮົານີ້. ເຈົ້າ. ແຕ່ວ່າບັນຫາໂຕນີ້ພວກເຮົາກໍຍົກຂຶ້ນ ແລ້ວກໍໄດ້ຄົ້ນຄວ້າກັນຢູ່ໃນກອງປະຊຸມວິທະຍາສາດນີ້ ພວກເຮົາຊິຍົກລະດັບກ່ຽວກັບຄວາມຮັບຮູ້ ຫຼືວ່າຄ່ານິຍົມຂອງປະຊາຊົນເຮົາໃນການ ເຈົ້າ ຊົມໃຊ້ຜະລິດຕະພັນພາຍໃນໃຫ້ມັນຫຼາຍຂຶ້ນ. ເຈົ້າ. ເປັນຕົ້ນປະເພດບໍລິໂພກບໍ ອຸປະໂພກບໍ ຂອງເຮົາກໍມີໝົດເດ້. ເຈົ້າ. ແຕ່ວ່າຄ່ານິຍົມຂອງປະຊາຊົນເຮົາ ເຂົາເຈົ້າຍັງບໍ່ທັນຕື່ນຕົວຫຼາຍ. ເຈົ້າ ເຈົ້າ. ໂຕນີ້ເຮົາກໍຊິໄດ້ສຸມໃສ່. ແລະ ອັນທີເຈັດນີ້ ພວກເຮົາສຸມໃສ່ກ່ຽວກັບການ ເອີ້ນວ່າຊຸກຍູ້ສົ່ງເສີມຫົວໜ່ວຍຜະລິດຕະພັນອັນນ້ອຍນີ້ແຫຼະ. ເຈົ້າ. ຜະລິດຕະພັນ ໂດຍສະເພາະແມ່ນ SME ແລະ ແມ່ນໃຫ້ເຂົ້າເຖິງແຫຼ່ງທຶນ ເພື່ອມາບໍລິຫານວຽກງານຂອງເຂົາເຈົ້າໃຫ້ມັນດີຂຶ້ນ. ໂຕນີ້ພວກເຮົາກໍມີນະໂຍບາຍຂອງລັດຖະບານເນາະ ຕາມ ເອີ້ນວ່າເພິ່ນມີງົບປະມານກ່ຽວກັບກະຕຸກຊຸກຍູ້ ເຈົ້າ ໃຫ້ຂົງເຂດອັນນີ້ຜະລິດພາຍໃນໃຫ້ຫຼາຍຂຶ້ນ ເຈົ້າ ຫັ້ນເດ້ ໂຕນີ້ເນາະ 765 ບໍ ຂອງເພິ່ນຫັ້ນນະ ແລ້ວກໍໂຕອື່ນອີກ. ອັນຕໍ່ໄປແມ່ນສຸມໃສ່ການປັບປຸງ ແລະ ສ້ອມແປງພື້ນຖານໂຄງລ່າງ. ແຂວງຊຽງຂວາງຂອງເຮົາກໍຖືຜົນກະທົບໃນລະດູຝົນຜ່ານມາກໍຫຼາຍຫັ້ນແຫຼະ ເສັ້ນທາງ ໂດຍສະເພາະເສັ້ນທາງຫຼວງແຫ່ງຊາດ 1D ເລກ 7 ອັນນີ້ນີ້ ຖືວ່າງົບປະມານໜ້ອຍຫັ້ນແຫຼະ ແຕ່ພວກເຮົາກໍລະດົມບັນດານັກລົງທຶນ ໂດຍສະເພາະແມ່ນຈຳນວນທີ່ໄດ້ນຳໃຊ້ເສັ້ນທາງນີ້ຫຼາຍກວ່າໝູ່ ຜູ້ປະກອບການຫັ້ນນະ ເປັນຕົ້ນແມ່ນຂົນແຮ່ຂົນຫຍັງ ຜະລິດຕະພັນສົ່ງອອກທາງດ້ານສາກົນນຳກັນນີ້ແຫຼະ ມາບວກໃສ່ງົບປະມານຂອງລັດເຮົາ. ເຈົ້າ. ນີ້ນະ ແລ້ວອັນຕໍ່ໄປລະແມ່ນອັນສຳຄັນ ອັນນີ້ກໍຄືກັນ ຄືຂະແໜງສາທາຂອງພວກເຮົານີ້ ຫາກໍໄດ້ເກົ້າຕົວຊີ້ວັດ ແຕ່ຍັງສອງຕົວຊີ້ວັດ ກໍຊິຄິດວ່າປີ 2025 ນີ້ບໍ່ໄດ້ສອງ ກໍຊິໄດ້ຕື່ມ ໃຫ້ມັນຊິສຳເລັດບໍເນາະ ໃນ ເຈົ້າ 11 ຕົວຊີ້ວັດຫັ້ນນະ. ເຈົ້າ. ແຕ່ຢ່າງໜັກໜ່ວງແມ່ນຂະແໜງສຶກສາຂອງພວກເຮົານີ້ ຫາກໍສຳເລັດໄປໄດ້ຫ້າຕົວຊີ້ວັດ ຖືວ່າຫົກຕົວຊີ້ວັດນີ້ກຽມພ້ອມທີ່ຈະໃຫ້ໄດ້ສຳເລັດຫັ້ນແຫຼະ ແລະ ສີ່ຕົວຊີ້ວັດນີ້ຖືວ່າຍັງຈະໄດ້ບຸກຕື່ມອັນນີ້. ແລະ ອີກອັນໜຶ່ງ ອັນສຸດທ້າຍນີ້ແຫຼະ ແມ່ນເອີ້ນວ່າເປົ້າໝາຍໃນການຮ່ວມມືກັບຕ່າງປະເທດນີ້. ໂຕນີ້ພວກເຮົາ ປັດຈຸບັນນີ້ພວກເຮົາກຳລັງ ລັດຖະບານເພິ່ນກຳລັງສ້ອມແປງສະໜາມບິນຂອງພວກເຮົານີ້ເດ້. ເຈົ້າ. ຄິດວ່າວັນທີ 1 ເດືອນ 6 ນີ້ແຫຼະ ມັນເປີດສະໜາມບິນນີ້. ເຈົ້າ. ຈະເຮັດໃຫ້ນັກທ່ອງທ່ຽວ ເຮັດນັກລົງທຶນ ແລ້ວກໍການຮ່ວມມືກັບຕ່າງປະເທດ ບັນດາແຂວງແຮກສ່ຽວ ເຂົາເຈົ້າຢາກມາ ມັນກໍເວົ້າເລື່ອງເວລາເນາະ. ເຈົ້າ. ຄວາມຫຍຸ້ງຍາກທາງດ້ານເສັ້ນທາງແດ່ ກໍມີແຕ່ສົ່ງຂ່າວທາງດ້ານອອນລາຍ. ເຈົ້າ. ປະຊຸມກໍກອງປະຊຸມອອນລາຍ. ເຈົ້າ. ແນວນັ້ນ ແຕ່ວ່າຖ້າຫາກວ່າມັນສະດວກ ເຈົ້າ. ທາງດ້ານສາຍການບິນຫຍັງແລ້ວ ຂ້າພະເຈົ້າຄິດວ່າປີ 2025 ນີ້ ບັນດາແຂວງແຮກສ່ຽວຈະແມ່ນ ສສ ຫວຽດນາມ ສປ ຈີນ. ເຈົ້າ. ນັບທັງນັກທ່ອງທ່ຽວ ນັກລົງທຶນຈະເຂົ້າມາຫຼາຍຂຶ້ນ. ອັນນີ້ແມ່ນເປົ້າໝາຍຫຼັກໆທີ່ພວກເຮົາໄດ້ກຳນົດຢູ່ໃນແຜນພັດທະນາເສດຖະກິດສັງຄົມ ເຈົ້າ ປີ 2025 ຂອງແຂວງຊຽງຂວາງຂອງພວກເຮົາເນາະ. ເຈົ້າ ເຈົ້າ ແລະ ມາຮອດຕອນນີ້ກໍຖືວ່າເປັນຕອນທ້າຍລາຍການຂອງພວກເຮົາກັນແລ້ວ, ແຕ່ວ່າກ່ອນຈະຈາກກັນ ທ່ານມີຫຍັງທີ່ຈະຝາກເຖິງບັນດາທ່ານຜູ້ຊົມທີ່ກຳລັງຮັບຊົມລາຍການຂອງພວກເຮົາຢູ່ທາງບ້ານ ຫຼືວ່າປະຊາຊົນ ພໍ່ແມ່ປະຊາຊົນຊາວແຂວງຊຽງຂວາງຂອງພວກເຮົາ? ເຈົ້າ ຂໍເຊີນເລີຍ. ເຈົ້າ ເຈົ້າ. ໃນປີ 2025 ນີ້ ຂ້າພະເຈົ້າໃນນາມຕາງໜ້າໃຫ້ແກ່ຄະນະພັກ ອົງການປົກຄອງແຂວງຊຽງຂວາງ ຈຶ່ງຂໍຮຽກຮ້ອງມາຍັງບັນດາພະນັກງານ, ສະມາຊິກພັກ, ທະຫານ, ຕຳຫຼວດ, ກຳມະກອນ, ພໍ່ແມ່ປະຊາຊົນໃນທົ່ວແຂວງຊຽງຂວາງຂອງພວກເຮົາ ຈົ່ງໃຫ້ຮ່ວມແຮງຮ່ວມໃຈນຳເອົາແຜນພັດທະນາເສດຖະກິດສັງຄົມ ກໍຄືມະຕິຂອງສະພາປະຊາຊົນແຂວງທີ່ໄດ້ຮັບຮອງ ໄປຈັດຕັ້ງປະຕິບັດ ນັບແຕ່ຂັ້ນແຂວງ, ຂັ້ນເມືອງ, ຂັ້ນຮາກຖານ ແລະ ຮາກບ້ານ ຖືວ່າໃຫ້ມີຜົນສຳເລັດອັນຍິ່ງໃຫຍ່ກວ່າເກົ່າ ແລ້ວກໍເຮັດໃຫ້ແຂວງຊຽງຂວາງຂອງພວກເຮົານີ້ມີການພັດທະນາ, ມີຄວາມອຸດົມສົມບູນ, ປະຊາຊົນຢູ່ທ່າງທຳມາຫາກິນ ແລ້ວກໍສັງຄົມຍຸຕິທຳ, ມີຄວາມສີວິໄລທຽບທັນກັບແຂວງອື່ນໆ. ອັນນີ້ຂໍຝາກໄວ້ນຳພໍ່ແມ່ປະຊາຊົນແຂວງຊຽງຂວາງຂອງພວກເຮົາໝົດທຸກທ່ານເນາະ. ຂໍຂອບໃຈ. ເຈົ້າ ແລະ ມາຮອດຕອນນີ້ ທາງທີມງານລາຍການລົມກັນວັນນີ້ ກໍຕ້ອງຂໍຂອບໃຈກັບທ່ານອີກຄັ້ງໜຶ່ງ ທີ່ສະຫຼະເວລາອັນມີຄຸນຄ່າເຂົ້າຮ່ວມສົນທະນາໃນລາຍການໃນມື້ນີ້ ແລະ ກໍຕ້ອງຂໍອວຍພອນໄຊອັນປະເສີດໃຫ້ທ່ານນັ້ນປະສົບຜົນສຳເລັດໃນໜ້າທີ່ວຽກງານທຸກປະການ. ຂໍຂອບໃຈຫຼາຍໆ. ເຈົ້າ ຂໍຂອບໃຈ. ເຈົ້າ ທ່ານຜູ້ຊົມທີ່ເຄົາລົບ, ມາຮອດນີ້ເວລາຂອງລາຍການລົມກັນວັນນີ້ກໍໄດ້ໝົດເວລາລົງພຽງເທົ່ານີ້. ພົບກັນໃໝ່ໂອກາດໜ້າ. ສຳລັບມື້ນີ້ ຂ້າພະເຈົ້າ ສຸລິນທາ ສຸທິທຳ ພ້ອມດ້ວຍແຂກຮັບເຊີນ ຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ.